ສະບາຍດີທຸກຄົນ. ສະບາຍດີ. ພາມາເບິ່ງສວນດາດຟ້າ ເບິ່ງ ປູກໄວ້ພໍໄດ້ກິນ ເຫັນບໍ່ນີ້? ງາມເລີຍ ໝາກແຕງກໍມີ. ໝາກເລັ່ນກໍຫາກໍເປັນດອກເນາະ. ໝາກກະຖິນ ໝາກຂາມ ມີແຕ່ຕົ້ນງາມໆ ເບິ່ງ. ນີ້ກໍຊິເປັນໝ່ອງອາບນ້ຳ. ເບິ່ງໝາກກະຖິນນີ້ ວ້າ ດົກອີ່ຫຼີ ບໍ່ເຫັນນະ. ຖ່າຍຢູ່ນີ້ ນີ້ຍອດຜັກຄະ ຜັກຄະກຳລັງຂຶ້ນ. ນີ້ໝາກກະຖິນ ອາກາດຍາມແລງໆ ເຢັນ ລົມພັດ. ກະຖິນ ໂອ້ຍ ກິນນຳກໍບໍ່ທັນ. ອໍ ມາເບິ່ງທາງນີ້ແຮງດົກແມ. ໂອ້ ຕົ້ນຈົນຊິຫັກ. ກວ້າງເຕີບເດ້ນີ້ສວນ. ເບິ່ງຜັກກາດນີ້ກຳລັງກິນແຊບເລີຍ. ເບິ່ງ ຜັກກາດປອດສານພິດ. ໃສ່ຂີ້ງົວລ້ວນໆ ບໍ່ໄດ້ໃສ່ປຸຍ. ງາມເລີຍພີ່ນ້ອງ. ເບິ່ງໝາກກະຖິນຕົ້ນນີ້ກໍເຕັມກົກ. ໂອ້ ມັນສະທ້ອນແສງ. ອັນນີ້ກໍມີໝາກສະໄລ ໝາກແຂ້ງກໍມີ ໝາກແຂ້ງ ໝາກເຂືອມີເບິດເລີຍ. ໂອ້ຍ ເບິ່ງ ດອກແຄກໍມີ. ມີແຕ່ແນວງາມໆ ພີ່ນ້ອງ ເບິ່ງເດີ. ໂອ້ຍ ຂ່າກໍນີ້ກໍດີ ບັກພິກ ພິກກໍມີ ພິກກໍກຳລັງ ໂອ້ຍ ສຸກແດງ ເຕັມຕົ້ນເລີຍ. ປູກໄວ້ກິນດີກວ່າປ່ອຍເປັນພື້ນທີ່ວ່າງເນາະ. ຕົ້ນໝ່ອນ ໄວ້ໃສ່ຕົ້ມໄກ່. ພິກຫຍັງ ພິກນ້ອຍບໍ່? ຕົ້ນໝາກຫຸ່ງກຳລັງຂຶ້ນ ຫຸ່ງ ນີ້ກໍຕົ້ນສະໄລ ຜັກໄຊ ເບິ່ງໝາກ ໂອ້ ກິນນຳກໍບໍ່ທັນ. ເບິ່ງພີ່ນ້ອງ ເບິ່ງ ຕົ້ນຜັກຄະກໍຫຼາຍຕົ້ນຢູ່ເດ້ພີ່ນ້ອງ. ເບິ່ງບັນຍາກາດຍາມແລງໆ ກະຖິນກໍກຳລັງແກ່ ທັງແກ່ທັງອ່ອນລະເນາະ ເຕັມຕົ້ນຢູ່. ຄຸງກໍມີ. ພິກຕົ້ນນີ້ກໍໄດ້. ສະອອນແຕ່ຜັກນີ້. ໂອ້ຍ ໃຜລັກກິນໝາກກະຖິນນະ ເຮັດພະແວ່ພະແວ່ຢູ່. ບໍ່ໄດ້ເດ້ນີ້. ໄວ້ກິນມັນແກ່ນີ້. ໂອ້ ໂອ້ຍ ລືມເບິ່ງຕົ້ນໝາກພິກຕົ້ນນີ້. ອັນນີ້ຕົ້ນແປ້ງນົວ ຕົ້ນຜົງຊູລົດ. ແຊບເດ້ພີ່ນ້ອງ. ເບິ່ງ ປອບ ຢ່າງງາມ ຍອດ ຍັງບໍ່ທັນໄດ້ເດັດລົງໄປກິນອີກ. ອັນນີ້ກໍໝາກພິກປູກເອງເລີຍນີ້ ປູກເອງກັບມືເລີຍ ເຫັນບໍ່? ກະເພົາຍັງມີເບິດເນຍ ຜັກເສີມ ຜັກນັ້ນນີ້ເນຍ ເລ່ນກໍມີ ມະຂາມສົ້ມ. ບໍ່ ແຕ່ໝາກງາມໆ. ສ່ຳນີ້ແຫຼະເນາະພີ່ນ້ອງ ດຽວບໍ່ໄດ້ຊິຖ່າຍໃຫ້ເບິ່ງໃໝ່ ຕອນມັນສຸກພຸ້ນລະບາດນີ້.